ສະບາຍດີ, ນ້ອງເອງມີຊື່ວ່າ ສົມໂອ ຈັນທະລັງສີ, ຮຽນຢູ່ພາກວິຊາພາສາອັງກິດ ICT ລະບົບ 12+4 ຫ້ອງ 2B ພາສາອັງກິດ. ມື້ນີ້ຈະມາລາຍງານວິຊາສຶກສາສາດ ສອນໂດຍອາຈານ ບຸນລຽນ ເທບພອນໄຊ. ບົດທີ 8 ຫຼັກການ ແລະ ວິທີສອນ. ຂໍ້ທີ 1 ຫຼັກການສິດສອນ. ຫຼັກການສິດສອນເປັນພື້ນຖານມີເຈັດຫຼັກການຄື ຫຼັກການສິດສອນຕ້ອງຮັບປະກັນທາງດ້ານແນວຄິດ. ສອງ ຫຼັກການສິດສອນຕ້ອງຮັບປະກັນທາງດ້ານວິທະຍາສາດ. ສາມ ຫຼັກການຮັບປະກັນລັກສະນະຕົວຈິງ. ສີ່ ຫຼັກການຮັບປະກັນລັກສະນະປະຈັກຕາ. ຫ້າ ຫຼັກການສົ່ງເສີມລັກສະນະຕື່ນຕົວຕັ້ງໜ້າເປັນເອກະລາດຂອງນັກຮຽນ. ຫົກ ຫຼັກການປັບປຸງຄວາມຮູ້, ຄວາມສາມາດ ແລະ ການຊຳນິຊຳນານ. ເຈັດ ຫຼັກການເອົາໃຈໃສ່ນັກຮຽນພິເສດ. ຂໍ້ 2 ວິທີຈັດການການຮຽນຮູ້. 2.1 ຄວາມໝາຍຂອງວິທີການສອນ. 2.2 ວິທີສອນ. ວິທີສອນຂຽນບົດພິສູດກໍຄ້າຍຄືກັນກັບຂຽນບົດປະເພດອື່ນໆ, ເຊິ່ງວິທີສອນຂອງຄູແມ່ນປະກອບດ້ວຍຫຼາຍຮູບແບບ, ໂດຍສັງລວມແລ້ວມີສາມຮູບແບບໃຫຍ່ຄື ໜຶ່ງ ວິທີສອນແບບເອົາຄູເປັນໃຈກາງ, ສອງ ວິທີສອນແບບເອົານັກຮຽນເປັນໃຈກາງ, ສາມ ວິທີສອນແບບດາວຫ້າແຈ. ວິທີສອນແບບເອົາຄູເປັນໃຈກາງ ແມ່ນວິທີການທີ່ຄູເປັນຜູ້ດຳເນີນກິດຈະກຳການຮຽນການສອນເປັນສ່ວນໃຫຍ່ ເຊັ່ນ ຄູເປັນຕົວລະຄອນເອກຢູ່ໃນເວທີ, ເປັນຜູ້ກະກຽມ ແລະ ວາງແຜນການສອນ, ເປັນຜູ້ຄວບຄຸມ. ວິທີການສອນແບບເອົາຄູເປັນໃຈກາງນີ້ ສ່ວນຫຼາຍແມ່ນໄດ້ນຳໃຊ້ວິທີສອນແບບຕ່າງໆເຂົ້າໃນການສອນ ເຊັ່ນ ໃຊ້ວິທີສອນແບບບັນລະຍາຍ, ແບບທວນຄືນ, ແບບສາທິດ ແລະ ແບບອື່ນໆ. ວິທີການສອນແບບເອົານັກຮຽນເປັນໃຈກາງແມ່ນວິທີການສອນທີ່ນັກຮຽນເປັນຜູ້ປະຕິບັດກິດຈະກຳ, ດຳເນີນການຄົ້ນຄວ້າຫາຄວາມຮູ້ໂດຍຕົນເອງ, ໂດຍມີຄູເປັນຜູ້ປະສານງານ, ໃຫ້ຂໍ້ແນະນຳ, ສົ່ງເສີມ, ໃຫ້ກຳລັງໃຈ ແລະ ຊ່ວຍເຫຼືອເມື່ອມີບັນຫາ. ວິທີການສອນແບບນີ້ຊ່ວຍໃຫ້ນັກຮຽນໄດ້ເກີດການຮຽນຮູ້ໂດຍຕົນເອງ, ເພາະມັນເປັນການຮຽນຈາກການກະທຳຕົວຈິງ ແລະ ເປັນການສົ່ງເສີມພັດທະນາທຸກດ້ານຂອງນັກຮຽນ. ມາຮອດນີ້ ການນຳສະເໜີຂອງເຮົາກໍຈົບລົງແລ້ວ. ຂໍຂອບໃຈ.